ເອົາ ຖືວ່າມື້ນີ້ກະທາງບ່າວລາວມາແຈ້ງຂ່າວດີໃຫ້ເພິ່ນ ບ່າວແອນກໍໄດ້ມີໂອກາດມາເບິ່ງພື້ນທີ່ ກະຖືວ່າສະຫຼຸບນີ້ໂອເຄຢູ່ບ່ອນເກົ່ານີ້ບໍ່? ໂອເຄ ຢູ່ນີ້ນີ້. ຕົກລົງໄດ້ແລ້ວ. ຕົກລົງແລ້ວ. ມີແຕ່ວ່າລໍມື້ເພິ່ນຊິລົງມືມື້ໃດເທົ່ານັ້ນ. ຄັນລົງມືມື້ໃດກໍມີແຕ່ວ່າບຶ້ມບຶ້ມບັ້ມເລີຍ. ເອົາແນວຄ້ຳສອງເບື້ອງອັນອອກບຶ້ມແລ້ວນະ. ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຊາວຊ້ອນແມ່ລູກຫ້າເພິ່ນອີກແລ້ວເນາະ. ກະພໍດີວ່າມື້ນີ້ບ່າວແອນກະໄດ້ເດີນທາງໄປກັບບ່າວລາວເນາະພີ່ນ້ອງ ເບິດມື້ເບິດເວັນ. ຫຼັງຈາກທີ່ເດີນທາງໄປກະປາເບິ່ງຍອດວິວຕົວເອງກະທໍ້ຖອຍຂະໜາດເນາະ. ກະພໍດີວ່າທາງບ່າວລາວເພິ່ນຈະມາແຈ້ງຂ່າວດີທາງແມ່ລູກຫ້ານີ້ແຫຼະວ່າ ຈະສ້າງບ້ານໃຫ້ທາງແມ່ລູກຫ້າເນາະ. ແຕ່ວ່າຍາມນີ້ກະລະດູຝົນນັ້ນແຫຼະເນາະ ມັນກະເລີຍຄ່ອນຂ້າງຈະບໍ່ມີດິນຈະຖົມທີ່ເນາະ. ເພິ່ນກະເລີຍວ່ານີ້ແຫຼະ ບໍ່ຮູ້ວ່າຊິສ້າງຕອນໃດເນາະ ສ້າງບ້ານ ຫຼືວ່າຊິສ້າງໃນເລັວໆນີ້ບໍ່. ຖ້າວ່າສ້າງນີ້ກໍໄດ້ຕັດອອກຕົ້ນກ້ວຍເນາະ ກະທ່ອມເກົ່າລາວກໍຊິໄດ້ມ້າງ ແລ້ວກໍໃຫ້ລາວປຸກກະທ່ອມຢູ່ຊົ່ວຄາວກ່ອນເນາະ. ກໍຄືດິນລາວນີ້ກໍຢູ່ນີ້ເນາະພີ່ນ້ອງ ດິນທີ່ແບບວ່າບໍ່ມີເຂົ້ານ້ຳຫັ້ນນະເນາະ. ນີ້ແຫຼະ ໄປນີ້ກໍແບບໄດ້ຢູ່ປະມານ 10 ກວ່າແມັດ ແລ້ວກໍມານີ້ ມານີ້ກໍໄດ້ຢູ່ປະມານ ໄດ້ຢູ່ ຖ້າສ້າງນີ້ກໍໄດ້ນີ້ ຕ້ອງມ້າງອອກຫັ້ນແຫຼະ ຕົວນີ້ ແລ້ວກໍຕັດຕົ້ນກ້ວຍອອກ ຄັນບໍ່ຕັດນີ້ມັນບໍ່ມີບ່ອນສ້າງເດ້. ນີ້ແຫຼະ ຕັດແລ້ວກໍຕ້ອງໄດ້ຖົມອີກເດ້ນີ້ ຄັນບໍ່ຖົມນີ້ກໍສ້າງບໍ່ໄດ້ເດ້ ເພາະວ່ານ້ຳມັນຂັງຫຼາຍເນາະ ມັນຕ່ຳ. ນີ້ແຫຼະກະທ່ອມລາວກະ ທຸກຄົນກໍຄົງຈະຈຳໄດ້ດີເນາະ. ດຽວເຂົ້າໄປຫາທາງລາວກ່ອນຊະ. ເອົາ ຖືວ່າຕອນນີ້ກະເຂົ້າມາຮອດເຮືອນຊາວຊ້ອນເພິ່ນອີກແລ້ວເນາະ. ເອົາເລີຍ ໄດ້ຫຍັງເດ້ເນາະກິນ? ແກງໜໍ່ໄມ້. ໂອ້ ກິນວ່າແກງເຫັດປວກ ຊິກິນນຳຢູ່. ໂອ້ຍ ແກງ ຂາຍຫຍ້າຄືເກົ່າເນາະ ຄືເກົ່າ ອາຊີບນີ້. ເອົາອາຊີບເພິ່ນ ເພິ່ນວ່າ ອາຊີບ ດີແລ້ວ ມີຫຍ້າໃຫ້ໃຜ ໃຜກໍບໍ່ມີເດ້. ແມ່ນ. ໃຜກໍເຮົາຢູ່ລ້າໆ ເພິ່ນວ່າຊິມາຖາມ ສົມມຸດວ່າຜູ້ໃຫຍ່ເພິ່ນໃຫ້ເຮັດຕອນນີ້ເລີຍໄດ້ບໍ່ຫັ້ນນະ. ສົມມຸດວ່າເຮົາປະເຫິງໄປ ມັນລ້າມັນຊາຍ ບາງທີຢ້ານຜູ້ຫຼັກຜູ້ໃຫຍ່ເພິ່ນປ່ຽນໃຈຫັ້ນນະ. ນ້ຳຂຶ້ນໃຫ້ລີບຕັກຫັ້ນນະ ນ້ຳລົງມັນຕັກບໍ່ເຖິງໄດ໋ບາດນີ້ ມັນແຫ້ງເດ້. ແມ່ນ ປ່ຽນໃຈແລ້ວກໍແລ້ວໄປອີກ. ແມ່ນ ກໍມີແຕ່ວ່າ ສົມມຸດວ່າ ເອົ້າ ດິນຕອນນີ້ໃຫ້ທາງຜູ້ນີ້ອອກໄຮ່ນາ ກະຍົກໃຫ້ລາວບາດນີ້ຫັ້ນນະ ກະວ່າຂະຫຍັບຕົວນັ້ນໃຫ້ຜູ້ນີ້ ໃຫ້ຜູ້ນີ້ມາຢູ່ບ່ອນນີ້ຫັ້ນນະ ວ່າຊັ້ນບໍ່ໄດ້ບໍ່ຫັ້ນນະ? ບໍ່ໄດ້ແຫຼະ ໄດ້ດິນຜູ້ນີ້ ດິນຜູ້ນີ້ ດິນຜູ້ນັ້ນ ເພິ່ນຜູ້ຢູ່ກົກຄໍ ຢູ່ພາກເຮືອນຫຼັງນັ້ນ. ແລ້ວຕໍ່ໄປເດ້ຂອງໃຜຊະ? ຕໍ່ໄປນີ້ກໍຂອງເອື້ອຍ ແລ້ວກໍຕໍ່ໄປຫັ້ນກໍຂອງມັນ. ແລ້ວຕົວກາງນີ້ເປັນຂອງໃຜລະ? ຕົວໃດ? ຕົວກາງລະຫວ່າງເຮືອນສອງເຮືອນນີ້. ເຮືອນສອງເຮືອນນີ້. ແມ່ນ ມັນຢູ່ລະຫວ່າງກາງນີ້ນະ ບ່ອນກໍໄມ້ນີ້. ກໍດິນອັນນີ້ແຫຼະ ກັບຕໍ່ເພິ່ນຕົວນັ້ນ ມັນເປັນຕອນໃຜຕອນມັນນະ. ສົມມຸດວ່າຈະໂຍນຕອນນັ້ນ ມັນຄືວ່າມັນຢູ່ໃກ້ທາງຄືກັນຫັ້ນນະ. ກໍໄດ້ຄືກັນ. ແຕ່ວ່າເພິ່ນເຮັດໃຫ້ຍາມຝົນກໍໄດ້ຄືກັນ. ຫັ້ນເດ້. ອັນນັ້ນແລ້ວເວົ້າວ່ານ້ຳຫຼຸດ. ເພິ່ນກໍຢາກໃຫ້ມີບ່ອນຢູ່ບ່ອນເຊົາຫັ້ນແຫຼະ. ໂອ້ຍ ແຄບແລ້ວນີ້. ຄັນຈະໄດ້ງາມກໍບໍ່ໄດ້ ກໍໄດ້ວ່າເພິ່ນວ່າຊິເຮັດໃຫ້. ຄັນວ່າຢູ່ນີ້ມັນກໍແຄບແຫຼະ ມັນກໍຊິນ້ອຍ ຄັນໄປພຸ້ນມັນກໍຊິກວ້າງ ໃຫຍ່ ໃນນີ້ມັນກໍຊິແຄບແລ້ວ ເບິດແຫຼະດິນ. ກໍຕາມຂະໜາດຂອງເພິ່ນຫັ້ນແຫຼະ ກໍຄວາມໃຫຍ່ກໍໜ້າຈະປະມານເຮືອນຫຼັງນີ້ບໍ່ຈັກນີ້. ນະ ນີ້ ຕົວນີ້ກໍມ້າງຕົວນີ້ອອກອີກ. ບໍ່ມ້າງດອກ. ບໍ່ມ້າງກໍລົມຢູ່ ລົມຢູ່ ລົມຢູ່ ມັນໄດ້ 8 ແມັດຫັ້ນນະ ໂຍກເບິ່ງມື້ກີ້ນີ້ເດ້. ຮອດບໍ່ນີ້? ແມ່ນໆ ບໍ່ໄດ້ຮອດຊາຍຄາໃດ ໂຍກຕົກຂີ້ຕົມກີ້ນີ້ນະ 8 ແມັດ. ຕົກຂີ້ຕົມຫະ? ແມ່ນ ຕົກຂີ້ຕົມກີ້ນີ້ນະ. ບໍ່ແມ່ນເລັ່ງມາແຕ່ພຸ້ນບໍ່? ແຕ່ຄັນນານີ້ແຫຼະ. ແຕ່ຄັນນາມານີ້. ມຶງວ່າແນວໃດຊັ້ນ? ຈະໃຫ້ມັນຢູ່ບໍ່? ເປັນຕາແມ່ເດ້ເນາະ. ແມ່ນແຫຼະ. ເຈົ້າກໍອະນຸໂລມເນາະ. ວ່າ ເພິ່ນວ່າລູກວ່າ ໂອ້ຍ ເຮົາບໍ່ໃຫ້ແລ້ວຂອງເຮົາ ກໍແມ່ກໍບໍ່ມີສິດອີກຕໍ່ໄປ ແມ່ນ ແມ່ນ ເພິ່ນວ່າ ໂອ້ຍ ເພາະວ່າເພິ່ນຢາກເຮັດໃຫ້ເນາະ ກໍເອົາໂລດແຫຼະ ມາຖ້າຍາມແລງບັດວ່າມັນກໍອັນນີ້ ຢ້ານເພິ່ນປ່ຽນໃຈເນາະ ຖ້າວ່າເພິ່ນບໍ່ປ່ຽນໃຈກໍດີຫັ້ນນະ ເພື່ອຊິໄດ້ມີໂອກາດເຂົ້າມາ ແມ່ນ ເຮົາຕ້ອງເພື່ອອະນາຄົດຫັ້ນແຫຼະ ເພື່ອມັນຊິມີໂອກາດມາເທື່ອໜຶ່ງເທື່ອດຽວເນາະ ໃຫ້ມັນແບກນີ້ຊະເນາະ ໂຕກັບໂຕນີ້ມານີ້ ແລ້ວກໍມາແວະຫັ້ນເນາະ ໃຫ້ມັນລົງແຕ່ເຮືອນມັນນີ້ ໂຕນີ້ ເຮົາບໍ່ຍາກດອກ ໄປລົງແຕ່ເຮືອນໂຕນີ້ ບັດນີ້ຄັນໂຕປຸກກໍຍັງໄດ້ຢູ່ນີ້ ເດ້ ຈາກແດນໂຕນີ້ມານີ້ ນີ້ເດ້ ຈາກແດນໂຕນີ້ມາຫາພີ້ ມັນກໍກວ້າງໄດ໋ ມັນກໍໄດ້ ທາງແມ່ລາວກໍອະນຸຍາດ ອັນນີ້ກໍມີແຕ່ວ່າໃຫ້ບ່າວລາວເພິ່ນສະເໜີຜູ້ຫຼັກຜູ້ໃຫຍ່ເພິ່ນຄືນ ແມ່ນ ວ່າເພິ່ນຊິປຸກຍາມນີ້ເລີຍບໍ່ ຫຼືວ່າ ແມ່ນ ລໍຖ້າໃຫ້ຝົນເຊົາເດືອນ 11 12 ຄັນຖ້າໃຫ້ຝົນເຊົາກະ ມັນກະມີທັງຂໍ້ດີ ແລະກະຂໍ້ບໍ່ດີ ແມ່ນ ຍົກຕົວຢ່າງຂໍ້ດີເດີ ອ້າວ ຍົກ ເຈົ້າເລືອກໄດ້ເລີຍບາດນີ້ ດຳນາກ່ຽວເຂົ້າແລ້ວເບິດເລີຍເດ້ ຢາກໄປຕັ້ງຢູ່ໃສ ໄດ້ເລີຍ ແມ່ນ ນີ້ແຫຼະ ໄຮ່ນານີ້ແມ່ນເບິດທີ່ ນີ້ລະຈະໄປຕັ້ງຢູ່ໃສ ຊິມັກໝ່ອງໃດ ຫຼືວ່າມັກຢູ່ແຈພຸ້ນບໍ່ ຫຼືຫຼັງພຸ້ນກໍແລ້ວແຕ່ເນາະ ເຮົາເລືອກໄດ້ເລີຍ ອັນນີ້ຄືຂໍ້ດີ ຂໍ້ບໍ່ດີກໍຄື ຂໍ້ບໍ່ດີກໍຜູ້ໃຫຍ່ເພິ່ນ ຢ້ານເພິ່ນໄປກ່ອນຫັ້ນແຫຼະ ເພິ່ນປ່ຽນໃຈແລ້ວກໍບໍ່ໄດ້ ຫັ້ນນະ ເປັນແນວນັ້ນ ໄປເຮັດທາງອື່ນ ຊ່ອຍຜູ້ອື່ນໄດ້ແລ້ວ ແມ່ນ ຄືແມ່ເພິ່ນໃຫ້ຍາກກໍເອົາແນວຫັ້ນ ແບບນີ້ ເພາະວ່າເພື່ອຊິຮອດກ່ຽວເຂົ້າກໍຍັງເຫິງ 3 ເດືອນ 2 ເດືອນ 3 ເດືອນ 3 ເດືອນແລ້ວເນາະ ຍັງມາຈຸ້ມກັນແທ້ເນາະ ຢູ່ນີ້ເນາະ ດຽວໄອ້ນ້ອງເຂົາເຈົ້າລົງໄປຫົວ ບໍ່ໄດ້ມີໃຜ ບໍ່ຕິດອກ ເຂົາເຈົ້າຮັກແພງ ຢູ່ນຳກັນເນາະ ປອງດອງກັນ ຄືເຮົາໄດ້ຢູ່ຜູ້ດຽວໂດດໆ ນ້ອງກໍບໍ່ມີ ເນາະ ຢູ່ນຳກັນ ມີຫຍັງກໍແບ່ງກັນກິນ ມັນກໍແຊບກໍນົວ ປັນໃຫ້ຂ້ອຍເດີ ດິນຂ້ອຍໄປຢູ່ນຳ ດຽວທາງບ່າວລາວຊິສະເໜີຜູ້ໃຫຍ່ເພິ່ນເດີ ເຫຼືອແນວໃດ ບໍ່ຫຼາຍ ຢ່າຫ່າງໄດ້ ດຽວຊິລົງໄປເບິ່ງບ່ອນກ່ອນ ປູກກ້ວຍແຕກນີ້ເດີ ລູກຫຼາຍ ປູກໄວ້ຫຼາຍ ເຫັນບໍ່ລູກເຮົາກໍ ຜູ້ນີ້ບໍ່ປູກ ແມ່ແລ້ວປູກ ແມ່ ມີລູກຫຼາຍດູປານໃດຂ້ອຍ ເຈົ້າຫາມີລູກຈັກຄົນຊະ? ລູກຂ້ອຍ 13 ຄົນ ເຮືອນນ້ອຍໆ ໄປຊີ້ ແບບນີ້ແຫຼະ ໂອ້ຍ ຈື່ໄວ້ບາດນີ້ ຄັນໄດ້ເຮືອນເດີມເດ້ ຈື່ໄວ້ຊະ ໃຜຢາກໄດ້ລູກຖີ່ຕ້ອງປຸກເຮືອນນ້ອຍ ໂອ້ຍ ເຮືອນແມ່ແຕ່ກີ້ກໍແບບນີ້ແລ້ວ ເຮືອນແບບນີ້ແລ້ວ ຫາກະມາເຫັນເຮືອນຫຼັງນັ້ນແລ້ວພໍ່ລະຕາຍ ໄດ້ສູດແລ້ວເດີ ເອົາ ຈື່ເອົາເດີ FC ເດີ ຜູ້ໃດບໍ່ມີລູກຫຼາຍໆ ນັ້ນ ຕ້ອງປຸກເຮືອນນ້ອຍໆ ບ່ອນໃດມັນບໍ່ອັນນັ້ນກໍມ້າງອອກ ແມ່ກໍມ້າງ ນີ້ແຫຼະ ໂຕນີ້ເຮົາກໍເອົາອອກນີ້ ເອົາອອກ ສອງແຜ່ນນີ້ ສະຫຼຸບແລ້ວຄືຊິວ່າບໍ່ເອົາອອກໄດ້ ຢູ່ບ່ອນນີ້ ຢູ່ບ່ອນນີ້ ແມ່ນ ເໝາະສົມທີ່ສຸດ ເໝາະສົມ ເວລາທີ່ເຮົາດຸດດິນ ເຮົາກໍດຸດເຂົ້າມາເລີຍ ຖອກອ້າໄດ້ ເຮົາກໍດຸດເຂົ້າມາໂລດ ຂອງກໍພໍດີພຽງກັນກັບອັນ ໃຫ້ອັນຄະນານີ້ ແມ່ນ ໄປຈົບເລີຍ ຖ້າວ່າໄປຢູ່ທາງນັ້ນກໍແມ່ນຢູ່ ບັດໝູ່ອັດເຂົ້າກໍອອກຍາກເນາະ ແມ່ນແຫຼະ ບໍ່ອາດ ໃນຫັ້ນກໍມີຫົນທາງຄືກັນ ແມ່ເປັນຜູ້ຂະຫຍາຍທາງ ໃນນີ້ກໍມີທາງນີ້ ຍັງບໍ່ທັນໄດ້ ຕ້ອງໄດ້ສົມທາງເຂົ້າໄປ ສົມທາງເຂົ້າໄປ ແລ້ວໃນນີ້ກໍເຮືອນໜຶ່ງອີກໄດ໋ນີ້ ຜູ້ນີ້ ບັນຍາກາດຕອນເຮັດເຮືອນ ປ່ຽນແປງຈາກຫຼັງ ຫຼັງໃໝ່ຂຶ້ນມາ ຄືຊິດູດີກວ່າ ມີໃສ່ເຄິດໃໝ່ບໍ່ ຄືຊິດູດີກວ່າໝູ່ນັ້ນນີ້ ບູລະນະໃໝ່ໄດ້ໄໝ? ນີ້ກໍຍັງລູກຊາຍໄດ໋ນີ້ ໂຕນີ້ກໍໄດ້ນີ້ ເຄື່ອງປ່າ ຈັ່ງວ່າມັນມາຈັກໜ່ອຍມັນກໍເຮັດ ໃສ ຂອງເອື້ອຍເຈົ້າບໍ່ນີ້ນະ? ຖ້າແມ່ນໄດ້ສ່ຳນີ້ເນາະ ສົມລາວລູກສີ່ລູກຫ້າເນາະ ປ່ຽນ ຂໍປ່ຽນນຳເພິ່ນບໍ່ໄດ້ບໍ່? ກໍບໍ່ໃຫ້ແລ້ວເນາະ ໃສ ນີ້ແຫຼະ ນີ້ ນີ້ ນີ້ແຫຼະ ຕ້ອງໄດ້ຖາງອອກແຫຼະ ນີ້ແຫຼະ ນີ້ ນີ້ ມັນຫົກມັນເຫື່ອນີ້ ບໍ່ຍາກດອກ ຫົກກະຖາງອອກ ແລ້ວເຄຍພື້ນທີ່ ແຕ່ວ່າຄົນຈົກດິນກໍມີຢູ່ ແຕ່ບັນຫາເພິ່ນຊິເຂົ້າມາໄດ້ບໍ່? ເຂົ້າບໍ່ໄດ້ ລົດເຂົ້າມາຮອດປະຕູຂ້ອຍວ່າແອະຢູ່ຫັ້ນແຫຼະ ເຂົ້າບໍ່ໄດ້ ຄາຢູ່ຫັ້ນອີກ. ທີ່ຖົມນີ້ທາງ ຮະ ເປັນຈັ່ງໃດ? ມັນ ລົດມັນກໍຕ້ອງເທແຕ່ຫົນທາງພຸ້ນແຫຼະ. ຄັນເທແຕ່ຫົນທາງ ເຮົາຕ້ອງເວົ້າເລື່ອງງົບຕໍ່ໄປອີກນະ ປະມານສອງລົດເຂົ້າມາແລ້ວໄດ້. ຄັນວ່າຊິໃຫ້ລົດແລ່ນແກ່ດິນເຂົ້າມາເລີຍນີ້ ເພາະວ່າຢ້ານຮຽບຮ້ອຍ ຖົມຈັກສອງລົດແລ້ວໄດ້ຫັ້ນນະ ຖົມເຂົ້າມາສອງລົດ ແລ້ວກະຈັ່ງຖອຍເຂົ້າມາແລ້ວໄດ້. ໄປເຮືອມາເດີ ສາວຊ້ອນ. ມາຢູ່ບໍ່ນະ? ມັກຢູ່ບໍ່? ຖາມໃຈເຈົ້າມັກຢູ່ບໍ່? ຢູ່ບ່ອນນີ້ເໝາະເຈາະກວ່າ. ເພິ່ນເວົ້າໃນຄວາມຄິດຂ້ອຍໄດ້. ແມ່ນ. ຂ້ອຍວ່ານີ້ນະເໝາະສົມທີ່ສຸດແລ້ວ. ເໝາະສົມຫອມ. ແມ່ນ ມັນໃກ້ທາງເດ້. ໄດ້ຢູ່ ອະນາຄົດກະເພິ່ນຍັງຊິມ້າງໂຕນີ້ເດ້. ເຈົ້າກໍເອົານີ້ປະຕູ ແມ່ນ ເຮັດປະຕູເຂົ້າເລີຍທາງເຮືອນນີ້ ເຂົ້າເລີຍເນາະ ມັນກໍສະບາຍຢູ່. ອະນາຄົດກັບຜູ້ນີ້ກໍເອົາຮອດບ່ອນນີ້ ບ່ອນທີ່ຮົ້ວນີ້ເອົາມາພີ້ ໂຕນັ້ນກໍເປັນທາງອອກລະຫວ່າງກາງ. ໂຕອອກຫັ້ນຢູ່ກາງ. ແມ່ນ. ຈະເຮັດຫ້ອງແຖວເປັນແຖວ ເປັນແຖວ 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 ໃນຄິດໃນໃຈນະ. ວ່າແນວນັ້ນ ຄັນວ່າເອົາໂຕນັ້ນໄດ້ແລ້ວກໍເປັນແຖວໄປຄືເກົ່າ. ເອົາໂຕນີ້ໄດ້ກໍເປັນແຖວຄືເກົ່າ. ເຮັດນີ້ກໍເປັນແຖວຄືເກົ່າ. ຄາເຮືອນແມ່ຊິປຸກໃສ່ກະໂຕບ່ອນແມ່ຢູ່ຫັ້ນ ຄາຫັ້ນ. ຄັນແມ່ບໍ່ປຸກໂຕນັ້ນມັນກໍພໍດີເປັນແຖວໄປ. ນີ້ແຫຼະເຮືອນຊານເພິ່ນກໍໄດ້ ບຸນວາດສະໜາມາເຖິງແລ້ວ ແຕ່ວ່າຕອນນີ້ກຳລັງເຄຍບ່ອນຈະຕັ້ງບ້ານ. ໄດ້ ໄດ້ ມັນເຮືອນຢ່າງຍາວກໍ 7 ແມັດ. ສ່ຳໂຕນີ້ແຫຼະນີ້. ເອົານີ້ແຫຼະ ເອົາເນາະ. ເພາະວ່າມັນລຳບາກເນາະ ເພື່ອທີ່ເຮົາຈະຖົມດິນເຂົ້າໄປ ຖົມຂີ້ດິນ ບັດຍາມແລ້ງຍັງວ່າໄຄແດ່. ແມ່ນ. ອັນນີ້ພັດຍາມຝົນມັນຍາກ. ຍາກເດ້ຍາມຝົນນີ້ ມັນກໍຢູ່ໄປກໍນີ້ ຄັນແມ່ນບໍ່ຖົມ ອັນ ຄັນແມ່ນບໍ່ປຸກນີ້ແຮງກວ່ານີ້ເນາະ. ເຈົ້າເຫັນບໍ່ ເປັນໜອງ. ແມ່ນ ແມ່ນ. ຫຍ້າກໍກອງໆໆ ບົນ. ມີທາງດຽວ ເຮົາກໍຖົມໂຕນີ້ ຖົມໂຕນີ້ ຂວາໃນຫັ້ນນະ ຂວາໃນ ແມ່ນ ຂວາ ຂວາແລ້ວກໍ ທັງລົງມາຫັ້ນ ຂວາ. ແມ່ນ ເຮົາຂວາຫັ້ນ ເຮົາກໍຖົມແລ້ວ ເຮົາກໍດຸດເຂົ້າມາເລີຍ. ແມ່ນ. ມັນກໍຊິໂອເຄ. ຖືກແລ້ວ ຖືກແລ້ວ. ແລ້ວກໍບັກອອກກ້ວຍ ເຮົາບັກອອກ ກົ້ນອອກຫັ້ນນະ ກົ້ນແລ້ວເຮົາກໍໄປປູກບ່ອນໃໝ່ຫັ້ນນະ. ເຮັດແນວໃດລະ ມັນຈຳເປັນເນາະ. ເຮົາກໍຕ້ອງນີ້ແຫຼະ ຄຳນຶງເຖິງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນ ເອົາ ເວົ້າງ່າຍໆ ຢ້ານເພິ່ນປ່ຽນໃຈ. ແມ່ນແຫຼະ ຄືເຮົາຄືກັນນີ້ແຫຼະ ຄັນວ່າໃຈດີຈັ່ງໃຫ້ ໃຈຮ້າຍເກີນໄປ. ແມ່ນ ອັນນີ້ກໍເວົ້າງ່າຍກໍ ໂອ້ ຍາມຂ້ອຍຢາກຊ່ວຍ ເຈົ້າເຮັດຄືບໍ່ຢາກໄດ້ນີ້ ເພິ່ນກໍຄິດປະມານນີ້ຫັ້ນນະ. ກໍແມ່ນແຫຼະ. ຕົ້ນລູກ ຕົ້ນຫຼານ ເພິ່ນກໍຮູ້ຕົນເດັກນ້ອຍນີ້ແຫຼະ. ຊິຖົມແຕ່ຂານີ້ເນາະ. ນ້ຳໂຕນີ້ມັນໄຫຼລົງມາບ່ອນທໍ່ແຕກຕິ ນີ້ຄືວ່າຝົນບໍ່ໄດ້ຕົກຫຼາຍມື້ແລ້ວ. ອັນນີ້ຫັ້ນນະ ຄັນຝົນບໍ່ຕົກ ແລ້ວນ້ຳບໍ່ໄດ້ເປັ່ງນີ້ມັນກໍແຫ້ງ. ຄັນນ້ຳເປັ່ງແລ້ວ ຄືວ່າມັນໄຫຼມາແຕ່ນີ້ເດ້ນີ້ ນີ້ ທໍ່ແຕກນີ້ເດ້ ທໍ່ແຕກ. ບໍ່ຫາຢາງຕິດລົດຮັດໄວ້ ຮັດຖອດ ຮັດຖອດ ຮັດຖອດ. ອັນນັ້ນແຫຼະ ຈັ່ງວ່າຈັ່ງໄດ້ເງິນນະ ໄປຊື້ທໍ່ມາໃສ່ໂລດ ໃຫ້ມັນຍາວໄປເລີຍໂລດ ມັນຍາກລຳຄານລຳບາກຢູ່. ແນວໃດບາດນີ້ ທາງແມ່ເຖົ້າລາວວ່າໂອເຄຢູ່ນີ້ ລາວວ່າ ໂອເຄຢູ່ນີ້ກໍໄດ້ ຂອງເຮັດອັນເຮືອນກໍເປັນແຖວຄືເກົ່າຢູ່. ບ່ອນໃດມັນບໍ່ອັນນັ້ນກໍມ້າງອອກ ແຍກໃຫ້ມ້າງ. ນີ້ແຫຼະ ໂຕນີ້ເຮົາກໍເອົາອອກນີ້ ເອົາອອກ ສອງແຜ່ນນີ້. ສະຫຼຸບແລ້ວ ຄືຊິວ່າບໍ່ເອົາອອກໄດ້ ຢູ່ບ່ອນນີ້ ຢູ່ບ່ອນນີ້. ແມ່ນ. ເໝາະສົມທີ່ສຸດ ເໝາະສົມ ເວລາທີ່ເຮົາດຸດດິນ ເຮົາກໍດຸດເຂົ້າມາເລີຍ. ຖອກອ້າໄດ້ຫັ້ນ ເຮົາກໍດຸດເຂົ້າມາໂລດ ຖອກກໍພໍດີພຽງກັນກັບອັນ ໃຫ້ອັນຄະນານີ້. ແມ່ນ. ໄປຈົບເລີຍ. ຖ້າວ່າໄປຢູ່ທາງນັ້ນກໍແມ່ນຢູ່ ບັດໝູ່ອັດເຂົ້າກໍອອກຍາກເນາະ. ແມ່ນແຫຼະ. ບໍ່ອາດ ໃນຫັ້ນກໍມີຫົນທາງຄືກັນ ແມ່ເປັນຜູ້ຂະຫຍາຍທາງ ໃນນີ້ກໍມີທາງນີ້ ຍັງບໍ່ທັນໄດ້ ຕ້ອງໄດ້ສົມທາງເຂົ້າໄປ. ສົມທາງເຂົ້າໄປ ແລ້ວໃນນີ້ກໍເຮືອນໜຶ່ງອີກໄດ໋ນີ້ ຜູ້ນີ້. ບັນຍາກາດຕອນເຮັດເຮືອນ ປ່ຽນແປງຈາກຫຼັງໃໝ່ເປັນຫຼັງ ຄືຊິດູດີກວ່າ ມີໄຊເຄິນໃໝ່ບໍ່? ຄືຊິດູດີກວ່າໝູ່ນັ້ນນີ້ ບູລະນະໃໝ່ໄດ້ໄໝ? ນີ້ກໍຍັງລູກຊາຍໄດ້ນີ້ ໂຕນີ້ກໍໄດ້ນີ້ ເຄື່ອງປ່າ ຈັ່ງວ່າມັນມາຈັ່ງໜ້ອຍມັນກໍເຮັດ ໃສ່ ຫຼານຢູ່ນີ້ ເອົາ ຕ້ອງໄປທາງໃດເນາະ ກໍຖືວ່າສະຫຼຸບນີ້ໂອເຄຢູ່ບ່ອນເກົ່ານີ້ບໍ່? ໂອເຄຢູ່ນີ້ນີ້ ຕົກລົງໄດ້ແລ້ວ ຕົກລົງແລ້ວ ລູກສາວຫຼ້າເພິ່ນບໍ່ໃຫ້ໜີຈາກເພິ່ນ ໄວ້ລ້ຽງແມ່ ແມ່ ຈັກແມ່ຊິລ້ຽງລູກ ຈັກລູກຊິລ້ຽງແມ່ ບັດເປັນແທ້ໆ ມັນກໍຊິລົງມາຢູ່ນຳລູກ ແມ່ນແລ້ວ ຕໍ່ໄປເຈົ້າກໍຈະໄດ້ລົງມາຢູ່ນຳເພິ່ນນີ້ແຫຼະ ຊິງົມເທົ້າງົມເທົ້າຢູ່ຜູ້ດຽວໄດ້ ບໍ່ໄດ້ ຕົກລົງຢູ່ບ່ອນນີ້ເດີພີ່ນ້ອງ ບາດນີ້ ກ້ວຍນີ້ຂ້ອຍເສຍດາຍເດີ ບໍ່ເສຍດາຍ ປູກໃໝ່ ຄະແນນລູກໄດ້ ບໍ່ເສຍດາຍຈັກເມັດເລີຍ ເຈົ້າຢ່າ ໂອ້ຍ ງາມແທ້ ຕົ້ນນີ້ເອົາໄວ້ເດີ ນັ້ນນະ ບໍ່ ຕົ້ນນີ້ໃຫຍ່ແທ້ນະ ຕົ້ນນີ້ເອົາໄວ້ເດີ ບໍ່ເດ້ ເສຍດາຍກ້ວຍແລ້ວຊິບໍ່ໄດ້ເຮືອນ ແມ່ນແຫຼະ ຖາມວ່າງາມບໍ່? ງາມເດ້ນີ້ ຕົ້ນນີ້ບັກໃຫຍ່ນີ້ ໃຫຍ່ອີ່ຫຼີຕົ້ນກ້ວຍນີ້ ໝາກມັນຕຶງເດ້ ບໍ່ທັນເປັນໝາກຈັກເທື່ອບໍ່ຕົ້ນນີ້? ບໍ່ທັນໄດ້ເປັນ ໂອ້ ຢ່າບອກເດີວ່າ ຖ້າໝາກກ້ວຍນະສຸກສາກ່ອນຈັ່ງເຮັດອີກ ໂອ້ຍ ມັນຫຼາຍເດືອນເດ້ໝາກກ້ວຍນະສຸກນະ ສອງພຸ້ນ ເອົາ ຖືວ່າມື້ນີ້ກະທາງບ່າວລາວມາແຈ້ງຂ່າວດີໃຫ້ເພິ່ນ ບ່າວແອນກໍໄດ້ມີໂອກາດມາເບິ່ງພື້ນທີ່ ເພິ່ນໂອເຄຢູ່ບໍ່ນີ້ ເພິ່ນວ່າຢູ່ພຸ້ນກະ ປາໂທ້ ເລິກເກີນ ເລິກແລ້ວ ຢູ່ຫັ້ນກໍເລິກເກີນອີກ ມີແຕ່ໂອເຄແຕ່ບ່ອນນີ້ ລຳບາກລົດແກ່ດິນ ມາຫັ້ນກໍຖອກຫັ້ນກໍທັງມາທັງມາ ແມ່ນ ແມ່ນ ສະບາຍ ອັນນີ້ກໍມ້າງອອກ ເອົາຕີນມາຕີນອັນເຮືອນຫັ້ນໄປກໍໄດ້ ທາງເຂົ້າກໍຈັກ ແລ້ວບໍ່ຈະຕໍ່ລົງມາຮອດໃສອັນນີ້ ຕໍ່ ບໍ່ລະຕໍ່ຄົນລະແຜ່ນອັນນີ້ ຂ້ອຍຕໍ່ໄມ້ຊື່ໆ ບ່ອນມຸງ ອັນນັ້ນເດ້ ບໍ່ແມ່ນໂຄງສ້າງ ບ່ອນໄຟຫຍ້າ ບາງມັນແດດ ແດດມັນກໍໄຟຫຍ້າຢູ່ນີ້ນະ ຄືມຸງແນວນີ້ເນາະ ເປັນໄປ ຕາມພາສາຜູ້ເຖົ້າ ພໍຝົນບໍ່ສາດ ບໍ່ໄດ້ເຮັດແບບວ່າ ບໍ່ໄດ້ເຮັດມາດຕະຖານດອກ ໂອ້ຍ ເສົາເຮືອນນ້ອຍໆ ມັນຊິລູກຖີ່ເນາະ ລູກຫ້າ ລູກຫ້າ ເສົາເຮືອນນ້ອຍໆ ອັນນີ້ ລູກຖີ່ໄດ້ຄວາມໝາຍ ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເລີຍຊະ ກໍມີແຕ່ວ່າລໍມື້ເພິ່ນຊິລົງມືມື້ໃດເທົ່ານັ້ນ ຄັນລົງມືມື້ໃດກໍມີແຕ່ວ່າບຶ້ມບຶ້ມບັ້ມເລີຍ ເອົາແນວຄ້ຳສອງເບື້ອງອັນອອກບຶ້ມແລ້ວນະ ມັນກໍຫງາຍຫຼັງເພິ່ນ ເຮັດເຮືອນໃໝ່ໃຫ້ເຂົາ ບໍ່ຕິເນາະ ບໍ່ຕິບໍ່ເລືອກເນາະ ບໍ່ຕິບໍ່ວ່າ ເລືອກຄະແນນໄດ້ ຄະແນນໄດ້ມັນດີກວ່ານີ້ເນາະ ແມ່ເຖົ້າເນາະ ໃຫ້ມັນດີກວ່ານີ້ຫັ້ນນະ ແຂງແຮງກວ່ານີ້ຫັ້ນນະ ດີກວ່ານີ້ ແຂງແຮງກວ່ານີ້ ຂຶ້ນໄປຢ້ານໂຍເຍ ອັນນີ້ຢ້ານຕົກປູກ ຈະຄືຊິດີກວ່ານີ້ຫຼາຍ ຖ້າເຮັດຫັ້ນນະ ແມ່ນ ຄືເພິ່ນລົງມືເຮັດລົງມືຊ່ອຍແລ້ວ ມັນກໍຕ້ອງດີກວ່ານີ້ຢູ່ແລ້ວ ພີ່ນ້ອງເອີຍ ແມ່ນ ໄປໃສ ເອົ້າ ກະຊັ້ນກະຂ້ອຍຈົບຄລິບແລ້ວເດີ ຈົບແລ້ວບໍ່? ຈົບແລ້ວໄດ໋ບາດນີ້ ຍັງບໍ່ທັນໄດ້ຈົບ ດຽວຂ້ອຍຈົບຄລິບກ່ອນຊະ ວ່າຕໍ່ EP ທີ 2 ແລ້ວ.